ເຈົ້າ ສຸກສະບາຍດີພີ່ນ້ອງ, ມື້ນີ້ເປັນເຊົ້າວັນອາທິດເດີພີ່ນ້ອງເດີ ຫຼືວ່າເຊົ້າວັນທິດເນາະ. ມື້ນີ້ຟ້າຝົນຊົນລະທາກະໃສ່ຢູ່ ເຍົາໆໆຢູ່. ໂອ້ຍ ການໄປມາຫາສູ່ກັນກະຫຍຸ້ງຍາກລຳບາກພີ່ນ້ອງເອີຍ. ອັນນີ້ຢູ່ບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດເດີພີ່ນ້ອງເດີ. ຕາສິລາຊິພາໄປເບິ່ງການສ້າງນ້ຳທຳບຸນເນາະ. ມື້ນີ້ກະຢູ່ບ້ານຫ້ວຍເດີພີ່ນ້ອງເດີ ມີການສ້າງນ້ຳທຳບຸນ ການເຮັດບຸນສັງຄະທານແຈກເຂົ້ານັ້ນລະ. ມື້ນີ້ເປັນມື້ຕັ້ງວ່າຊັ້ນ ຫ້າງຫາກະກຽມເນາະ ອຸທິດເຖິງດວງວິນຍານຜູ້ທີ່ໄດ້ລ່ວງລັບໄປໃນເມື່ອກ່ອນ. ສະນັ້ນແລ້ວ ສາສະໜາ ຫຼືວ່າຊາວພຸດຂອງພວກເຮົາທີ່ຖືສາສະໜາເນາະ ບໍ່ແມ່ນສາສະໜາ ກະໄດ້ພາກັນມາຊົດຊ່ອຍກັນເນາະ. ຄືຢູ່ໃນນີ້ກະແມ່ນວ່າມີການຊົດຊ່ອຍກັນທາງດ້ານປັດໄຈ ອັນນີ້ເປັນການມາອຸດໜູນອຸ້ມຊູໃນຄອບຄົວຜູ້ທີ່ໄດ້ຖືກຕົກທຸກໄດ້ຍາກ ເປັນການສາມັກຄີຂອງຍາດຕິພີ່ນ້ອງ. ອັນນີ້ກະແມ່ນທາງດ້ານພວກເຖົ້າແກ່ ທາງຝ່າຍຍິງຂອງພວກເຮົາແມ່ນໄດ້ເຮັດຢູ່ທາງໃນເນາະ. ບ່ອນນັ້ນມີການທີ່ວ່າຫໍ່ເຂົ້າຕົ້ມແດ່ ແລ້ວກະມີການທີ່ວ່າຮ້ອຍຕົ້ນເນາະ ຕົ້ນກາລະພຶກ ເຮັດນຳດອກໄມ້ ເຮັດນຳທູບນຳທຽນພີ່ນ້ອງ ເຮັດນຳເຄື່ອງສັກກາລະບູຊາຕ່າງໆ ຫຼືວ່າຮັບຂອງທານເນາະ. ອັນນີ້ກະແມ່ນລົດທີ່ໄດ້ແກ່ເຄື່ອງບຸນ ເອີຍ ເຄື່ອງກອງບຸນ ກອງບຸນມາຕັ້ງແຕ່ວັດເດີພີ່ນ້ອງເດີ. ບ້ານເຮົານັ້ນຖືວ່າມີກອງບຸນ ກອງບຸນນີ້ກະຄືຊິແມ່ນວ່າມີເມັງ ມີເມັງກະຄືຕຽງຫັ້ນລະເນາະ. ມາເຮັດ ມີການປະດັບປະດາເອ້ຍ້ອງພີ່ນ້ອງ ມີຜ້າຊຸມ ຜ້າໄຕຣຈີວອນ ຫຼາຍສິ່ງຫຼາຍຢ່າງນັ້ນລະພີ່ນ້ອງ ມີບາດ ຄົບຊຸດ ເພິ່ນຈັ່ງເອີ້ນວ່າກອງບຸນເນາະ. ສະນັ້ນແລ້ວພວກເຮົາຈຶ່ງໄດ້ຖືເອົາອັນນີ້ມາປະດັບປະດາ ມາຕົກມາແຕ່ງ ເພື່ອປະດັບປະດາເອ້ຍ້ອງ ພາກັນເອີ້ນກັນວ່າກອງບຸນເນາະ. ຖືວ່າພາກັນມາກາບໄຫວ້ສັກກາລະບູຊາ ກະມາໂມມາທານຢູ່ໃນຫັ້ນເນາະ. ຈຳພວກຍາດຕິພີ່ນ້ອງຂອງຝ່າຍຊາຍຂອງພວກເຮົາກະມີການທີ່ວ່າເຮັດທັງຕົ້ນກາລະພຶກ ເຮັດທັງນີ້ລະ ທັງໝາກພ້າວ ເຮັດທັງທຽນກາບທຽນກົງ ເປັນພະແນກພະແນກເດ້ພີ່ນ້ອງ ພະແນກໃຜພະແນກລາວ. ຫຼັງຈາກນັ້ນແລ້ວກະແມ່ນໄດ້ຍໍພາເຂົ້າພາປາພີ່ນ້ອງເອີຍ. ຫຼັງຈາກວ່າແລ້ວແລ້ວຫັ້ນນະ ແລ້ວໃນການມາຊ່ອຍແລ້ວ ກະຍໍພາເຂົ້າພາປາ ບາງພາກສ່ວນຍາດຕິພີ່ນ້ອງກະໄດ້ຫຼົບລາວຕ່າວຄືນບ້ານຄືນເຮືອນຂອງໃຜລາວເນາະ. ຕາມຮີດຕາມຄອງຂອງຄົນລາວເຮົາຊາວພຸດທີ່ພາກັນເຮັດ. ອັນນີ້ເພິ່ນກະກຽມພ້ອມ ທາງສິລິວັດເພິ່ນກະພາອຸທິດແຫຼະເນາະ ເພື່ອຈະໄດ້ປ່ອນບາດ ອຸທິດເຖິງດວງວິນຍານ. ປ່ອນບາດຫຍັງວ່າຊັ້ນ ຕາສິລາ? ເອົາປັດໄຈເນາະ ປ່ອນບາດອັດຖະເພິ່ນເອີ້ນວ່າເນາະ ໃສ່ຕາມນີ້ລະ ໃສ່ຕາມບາດນີ້ເນາະ. ນາງຍາດຕິພີ່ນ້ອງລູກຫຼານຊັ້ນຈຳເຮົານີ້ລະ ເພິ່ນກະໄດ້ມີການປ່ອນໃສ່ບາດ ແລ້ວກະອຸທິດເຖິງດວງວິນຍານຜູ້ທີ່ໄດ້ລ່ວງລັບໄປ. ສະນັ້ນແລ້ວມາຮອດນີ້ ການຫ້າງຫາກະກຽມທາງດ້ານກອງບຸນກອງທານພວກເຮົາກະແມ່ນສຳເລັດເສັດສິ້ນລົງໄປເນາະ.